ດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງບ່າວດອນສາວຕຸກອີກແລ້ວ. ຄົນນ້ອຍສະບາຍດີ ຄົນນ້ອຍສະບາຍດີ ສະບາຍດີ ສະບາຍດີ ສະບາຍດີ. ມາໄຮ່ມານາເນາະພີ່ນ້ອງ ຕັ້ງແຕ່ອັນສີດຢາຄຸມຫຍ້າໄປແລ້ວ ຍັງບໍ່ໄດ້ມາເບິ່ງເນາະພີ່ນ້ອງ ຍັງບໍ່ໄດ້ມາເບິ່ງວ່າຫຍ້າມັນຈະຄຸມໄດ້ຫຼືບໍ່ເນາະພີ່ນ້ອງເນາະ. ສະບາຍດີ. ດຽວມື້ນີ້ພາກັນມາເບິ່ງວ່າຫຍ້າມັນຈະຂຶ້ນຫຼືບໍ່ຂຶ້ນເນາະພີ່ນ້ອງ. ວ້າວ ດຽວເຮົາມາລຸ້ນນຳກັນເນາະພີ່ນ້ອງເນາະ ວ່າຈະຂຶ້ນຫຼືບໍ່ຂຶ້ນ. ໄປເບິ່ງກັນເລີຍເນາະພີ່ນ້ອງ ໄປເບິ່ງນຳພ້ອມກັນກັບສາວຕຸກກັບບ່າວດອນເລີຍເດ້ນີ້. ມາລຸ້ນກັນວ່າມັນຊິຂຶ້ນຫຼືບໍ່ຂຶ້ນເນາະພີ່ນ້ອງ. ຖ້າຫາກວ່າມັນຂຶ້ນ ກໍຈະໄດ້ຊື້ຢາຂ້າຫຍ້າມາສີດເດ້ບັດນີ້. ໄປເບິ່ງນຳສາວຕຸກເດີ. ສອງພໍ່ລູກໄປແລ້ວ. ບ່າວດອນສະບາຍດີດູ ບ່າວດອນ. ສະບາຍດີ ສະບາຍດີດູລະ ສະບາຍດີ ສະບາຍດີລູກ ສະບາຍດີກ່ອນ ສະບາຍດີ. ໂອ້ຍ ໄປ ຍ່າງ ນາກໍຢູ່ກາງໝູ່ພີ່ນ້ອງເອີຍ ຕ້ອງເຮັດໃຫ້ມັນແລ້ວກ່ອນໝູ່ເນາະ. ຖ້າຫາກວ່າດຳກໍຕ້ອງດຳແຕ່ຫົວປີ ຫວ່ານກໍຕ້ອງຫວ່ານກ່ອນໝູ່ອີກ. ຖ້າຫາກວ່າບໍ່ຫວ່ານກ່ອນໝູ່ ບໍ່ເຮັດກ່ອນໝູ່ ກໍຊິເປັນປະມານນີ້ເນາະພີ່ນ້ອງ. ນີ້ ເຂົາເຈົ້າເຮັດແລ້ວກໍຈະເອົາລົດໄຖເຂົ້າມາບໍ່ໄດ້ເນາະພີ່ນ້ອງເນາະ. ເທົ່າແຕ່ຄົນນະຍ່າງມາໄດ້ເນາະພີ່ນ້ອງ ແຕ່ວ່າລົດໄຖນະມາບໍ່ໄດ້ເນາະພີ່ນ້ອງ ກໍເລີຍຕ້ອງເຮັດກ່ອນໝູ່. ຄະແນນວ່າຢາກໃຫ້ເອົາລົດໄຖເຂົ້າມານາ ກະຄືຕ້ອງໄປທາງທີ່ໄກເນາະພີ່ນ້ອງ ທັງໄກທັງຍາກຫັ້ນນະພີ່ນ້ອງ ກໍເລີຍຕ້ອງເຮັດໃຫ້ມັນແລ້ວກ່ອນໝູ່ເນາະ. ໄປ ດຽວເຮົາຍ່າງໄປເບິ່ງນາ ວ່າມັນຈະເປັນຈັ່ງໃດ. ດຽວຮອດນາຈັ່ງ ອັນນີ້ ດຽວຮອດນາຈັ່ງອັນເບິ່ງເນາະພີ່ນ້ອງເນາະ. ຕອນນີ້ກໍຍ່າງໄປກ່ອນ ແດດ ແດດ ແດດ. ຮອດແລ້ວເນາະພີ່ນ້ອງ ນາສາວຕຸກ ຢູ່ກາງໝູ່ເລີຍ. ອີຫຍັງ? ຍາມນີ້ຄືຍັງບໍ່ຜູກງົວຢູ່. ບໍ່ຈັກເລີຍ. ເຈົ້າມາຫຍັງເຈົ້າຫະ? ເປັນມາລ້ຽງງົວ. ອັນນີ້ງົວເຈົ້າບໍ່ນີ້? ງົວເຈົ້າເປັນຜູ້ກໍລູກມັນຂຶ້ນມາ. ງົວເຖິກ ອັນນີ້ຈັກງົວໃຜກາງຄືນ ຢ່າໄປຄືນ ຢ່າໄປນອນນຳງົວແມ່ຫ້າງ. ງົວເຖິກ. ບໍ່ແມ່ນງົວອັນເຖົ້າແກ່ເມື່ອກີ້ນີ້ບໍ່? ບໍ່ ບໍ່ແມ່ນ. ອໍ ບໍ່ແມ່ນບໍ່? ງົວອັນປ້າລ້ຳກໍບໍ່ແມ່ນ ຈັ່ງໃດໄປຖາມມາເລີຍ. ຈັກຊິແມ່ນງົວໃຜ. ຄັນຈັ່ງໃດມີແຕ່ມັນແລ່ນນຳໄປພຸ້ນ. ຍົມໝົດ. ຈັກຊິແມ່ນງົວໃຜບໍ່ຈັກ ວ່າເອີຍ. ແລ້ວເບິ່ງງົວຮອຍມັນໝຸ່ນຢູ່ບ້ານນີ້ຫ້າເທື່ອ. ເບິດແລ້ວເຂົ້າ ເບິດກະ ຄັນເຮັດນີ້ເບິດແລ້ວເຂົ້າ. ຜູ້ໄປກິນເຂົ້ານາເຂົາມາເຕືອຢູ່ເທິງພຸ້ນ. ກໍໄປເບິ່ງງົວຮອຍມັນໝຸ່ນຢູ່ເວັນນີ້ກະ ເພື່ອກັນເຫັນກໍມາຈະລ້ຽງງົວກັນ. ໂອ້ຍ ງົວຂຶ້ນມານີ້ ຢຽບນາມາກິນເຂົ້າພີ່ນ້ອງເອີຍ. ແຕ່ວ່າຫຍ້າຍັງບໍ່ເກີດເນາະ ແມ່ນບໍ່? ຫຍ້າບໍ່ເກີດ. ສະແດງວ່າຢານີ້ເລື່ອງ ຫຍ້າຍັງບໍ່ຂຶ້ນພີ່ນ້ອງ. ຢາຊອງໃດ. ຢາຊອງ. ໂອ້ ຫຍ້າຍັງບໍ່ຂຶ້ນພີ່ນ້ອງ ຖືວ່າໂອເຄຢູ່ເດ້ ຫຍ້າ ໄອ້ຢາທີ່ສາວຕຸກຊື້ມານີ້ນະ. ຫຍ້າຍັງບໍ່ຂຶ້ນເນາະພີ່ນ້ອງເນາະ. ເບິ່ງ ເບິ່ງພີ່ນ້ອງເບິ່ງ ເນີ້ຍ ບໍ່ມີຫຍ້າເລີຍພີ່ນ້ອງ. ຖືວ່າໂອເຄຢູ່ເດ້ສາວຕຸກວ່າ ແຕ່ ໃສ່ສອງຊອງຕໍ່ນ້ຳ 20 ລິດ. ໂອ້ ຖ້າຫາກວ່າຫຍ້າມັນບໍ່ຂຶ້ນນີ້ກໍໂອເຄຢູ່ເນາະພີ່ນ້ອງເນາະ. ຖື ສະແດງວ່າໄອ້ຢາຄຸມທີ່ສາວຕຸກຊື້ມານີ້ໂອເຄຢູ່. ໂອເຄ ໂອເຄ ບໍ່ມີຫຍ້າເລີຍພີ່ນ້ອງ. ສາວຕຸກແລຢ້ານມັນໄອ້ຄຸມບໍ່ຢູ່ກໍພໍແລ້ວເນາະພີ່ນ້ອງ. ສາວຕຸກຢ້ານໃຈຂະໝົບຂະໝອມຢູ່ ຢ້ານໄອ້ຢາມັນຄຸມຫຍ້າບໍ່ໄດ້. ແຕ່ວ່າຕອນນີ້ນີ້ໂອເຄຢູ່ພີ່ນ້ອງ ບໍ່ມີຫຍ້າຈັກເສັ້ນເລີຍພີ່ນ້ອງເອີຍ. ດຽວເຮົາມາຖ້າເບິ່ງກັນວ່າ ມັນຈະເປັນຈັ່ງໃດຕໍ່ໄປເນາະພີ່ນ້ອງເນາະ. ຢ້ານວ່າແບບວ່າ ຢ້ານວ່າມັນຍັງໃໝ່ ແລະຢ້ານວ່າມັນຍັງບໍ່ຂຶ້ນເນາະພີ່ນ້ອງເນາະ. ຂໍຢ່າງດຽວ ຢ່າໃຫ້ຫຍ້າຂຶ້ນພີ່ນ້ອງເອີຍ. ກ່ຽວເຂົ້າຫຍ້ານີ້ ໂອ້ຍ ເມື່ອຍ ເມື່ອຍກໍເມື່ອຍເນຍ ບໍ່ມີຫຍ້າເລີຍພີ່ນ້ອງ. ໂອເຄ ໂອເຄ. ແຕ່ວ່າງົວມັນຂຶ້ນມາເຮັດເຂົ້າສະຕຸກນະພີ່ນ້ອງ. ຕາຍແລ້ວ ແບບນີ້ບໍ່ໄຫວແລ້ວ. ຜູ້ເຈົ້າກໍປານນີ້ຍັງບໍ່ຜູກ ຍັງບໍ່ລ່າມຢູ່. ບໍ່ມີຫຍ້າເລີຍ. ເບິ່ງພີ່ນ້ອງເບິ່ງ ຫຍ້າບໍ່ມີເລີຍພີ່ນ້ອງ. ຕ້ອງຄອຍມາເບິ່ງບ່ອຍໆເນາະພີ່ນ້ອງເນາະ, ຕ້ອງຄອຍມາເບິ່ງບ່ອຍໆ ປະມານ ແບບວ່າ ຄັນແນວວ່າບໍ່ມີເວລາອີ່ຫຼີກໍປະມານອາທິດໜຶ່ງ ສາວຕຸກຕ້ອງຊວນບ່າວດອນມາເບິ່ງເທື່ອໜຶ່ງເນາະພີ່ນ້ອງ, ເພາະວ່າບ່າວດອນເພິ່ນກໍບໍ່ຄ່ອຍມີເວລາເນາະ. ເນຍ ບໍ່ມີຫຍ້າເລີຍ. ໂອເຄ ໂອເຄ ເບິ່ງ ເບິ່ງ ພີ່ນ້ອງເບິ່ງ ງົວມັນມາເຮັດເຂົ້າສະຕຸກນະ. ເບິ່ງ ໂອ້ຍ ຕາຍ ຕາຍແນວນີ້ ຊິໄດ້ກິນເຂົ້າອີກບໍ່ແບບນີ້? ປານນີ້ແລ້ວງົວຍັງບໍ່ຜູກບໍ່ລ່າມຢູ່. ໂອ້ ເບິ່ງພີ່ນ້ອງ ຫຍ້າບໍ່ມີເລີຍພີ່ນ້ອງເອີຍ. ແຕ່ວ່າບໍ່ໄຫວນຳງົວ ງົວກັດພີ່ນ້ອງເອີຍ. ເນຍ ມີຕັ້ງແຕ່ຮອຍມັນຢຽບນີ້ນະ ໝຸ່ນເບິດລະ. ໂອ້ຍ ຕາຍ ຕາຍ ຊິໄດ້ກິນເຂົ້າຢູ່ບໍ່ພີ່ນ້ອງ? ງົວ ຊິໄດ້ກິນເຂົ້າຢູ່ບໍ່ແບບນີ້ນັ້ນ? ຫຍ້າບໍ່ຂຶ້ນແຕ່ງົວພີ່ນ້ອງເອີຍ. ປີແລກຂອງການກັບມາຢູ່ບ້ານມາເຮັດນາ ຄືເຮັດໃຫ້ຂ້ອຍທໍ້ແທ້. ໄຮ່ນີ້ຄືບໍ່ອອກເຮີ້ຍ. ອັນນີ້ນະ ໄຮ່ອອກ. ປີແລກຂອງການກັບມາຢູ່ບ້ານມາເຮັດນາເຈົ້າຂອງພີ່ນ້ອງ ຄືເຮັດໃຫ້ສາວຕຸກທໍ້ແທ້ປີແລກນີ້ນະ. ຫຍ້ານະບໍ່ຂຶ້ນພີ່ນ້ອງເອີຍ ແຕ່ວ່າງົວ ງົວມັນມາກັດເຂົ້າເບິດແລ້ວ. ເຈົ້າຂອງບໍ່ຈັກເບິ່ງງົວບາດນີ້. ດຶງຫູໄປໃສ່. ປີແລກຂອງການມາເຮັດນາເນາະພີ່ນ້ອງເນາະ ມາຊອມມາຖ້າກັນເບິ່ງວ່າຊິໄດ້ເຂົ້າຫຼືບໍ່ໄດ້. ເບິ່ງສະພາບແບບນີ້ແລ້ວເປັນຕາຊິໄດ້ເຂົ້າຢູ່ບໍ່ພີ່ນ້ອງເອີຍນະ. ມີຕັ້ງແຕ່ງົວ ມີຕັ້ງແຕ່ຮອຍງົວພີ່ນ້ອງ. ເລະເລີຍຈ້ະ. ໝຸ່ນມີປີ້ປຸຍເບິດ ມີຕັ້ງແຕ່ຮອຍງົວກັດພີ່ນ້ອງເອີຍ. ໂອ້ຍ ຕາຍ ຕາຍ ເປັນຕາທໍ້ແທ້ແບບນີ້. ຕ້ອງເມືອບ້ານ ໄປປະກາດໃຫ້ພໍ່ບ້ານປະກາດ. ຮະ? ແຕ່ບໍ່ເອົາເງິນໃຫ້ລາວ. ເອົາເງິນໃຫ້ຜູ້ໃດ? ໃຫ້ເຂົາ ອີກແສນໜຶ່ງ ລາວເອົາຊື້ໜ້າຊື້ຄູ່ເດີ ຈະເບິ່ງແດ່ເດີ. ອ່ະ ກໍໄປໃຫ້ລາວແຫຼະ. ເລື່ອງຂະໜາດນັ້ນນະ ອີ່ພໍ່ລາວຍັງຈ້າງເຂົາເບິ່ງໃຫ້ນະວ່າຈ້ະ. ຈ້າງຕອນໃດ? ໂນ່ໆ ໂອ້ຍ ປີກາຍກໍຈ້າງ ປີນີ້ກໍ ເບິ່ງພີ່ນ້ອງ ປານນະຢາກໃຫ້ສາວຕຸກລ້ຽງງົວ ສາວຕຸກບໍ່ຢາກລ້ຽງງົວ ກໍຍ້ອນແນວນີ້ແຫຼະພີ່ນ້ອງເອີຍ. ສາວຕຸກກໍເປັນຄົນໜຶ່ງທີ່ຂີ້ຄ້ານລ້ຽງງົວ ເວົ້າແບບແປນໆເລີຍເນາະພີ່ນ້ອງ. ວ່າຍັງຂາຍ. ສາວຕຸກເປັນຄົນໜຶ່ງທີ່ຂີ້ຄ້ານລ້ຽງງົວພີ່ນ້ອງເອີຍ ຂີ້ຄ້ານແບບວ່າ ຍາມມັນໄປຫັ້ນໄປນີ້ຕ້ອງໄປແກ່ໄປນຳ ແບບນີ້ແຫຼະພີ່ນ້ອງ. ຢູ່ບ້ານຂອງສາວຕຸກ ຢູ່ປະເທດລາວຊິເປັນແບບນີ້ພີ່ນ້ອງເອີຍ. ລ້ຽງແລ້ວກະພໍລ້ຽງແລ້ວເຈົ້າຂອງບໍ່ມີຄວາມຮັບຜິດຊອບ ບໍ່ຄືຢູ່ໄທ ຢູ່ໄທນະ ເຂົາເຈົ້າລ້ຽງແລ້ວ ເຂົາເຈົ້າລ້ຽງແລ້ວ ແບບວ່າລ້ຽງແລ້ວກະເພິ່ນກໍຈະເອົາ ລ້ຽງຫຍ້າ ປູກຫຍ້າໃຫ້ງົວ ລ້ຽງຫຍ້າ ປູກຫຍ້າໃຫ້ເນາະພີ່ນ້ອງເນາະ. ແບບນັ້ນມັນກໍຈະບໍ່ເຮັດໃຫ້ຄົນອື່ນເດືອດຮ້ອນ ແຕ່ອັນນີ້ນະ ມັນເຮັດໃຫ້ຄົນອື່ນເດືອດຮ້ອນເຕັມໆເລີຍພີ່ນ້ອງ. ຈາກທີ່ເຂົ້າງາມຢູ່ແລ້ວນະ ມັນກໍເລີຍເປັນຢູ່ຈັ່ງຊີ້ ມັນດຶງ ມັນກັດໄປເບິດແລ້ວ ບໍ່ເຫຼືອຄວາມງາມເລີຍພີ່ນ້ອງ ເຮັດໃຫ້ທໍ້ແທ້. ຢູ່ໄທນະ ເຂົາເຈົ້າແບບວ່າເຂົາເບິ່ງດູແລດີ ເຂົາຊິບໍ່ເຮັດໃຫ້ຄົນອື່ນເດືອດຮ້ອນນະພີ່ນ້ອງ. ອັນນີ້ມັນເປັນຈັ່ງຊີ້ນະ ປູກເຂົ້າກໍບໍ່ໄດ້ກິນເຂົ້າພີ່ນ້ອງເອີຍ. ເມື່ອຍເດ້. ເອົາມາຈັບລູກໄປ ເລາະເຂົ້າເລາະນ້ຳພີ່ນ້ອງ ຢູ່ໄຮ່ຢູ່ນາ ຄືເຮັດໃຫ້ທໍ້ແທ້. ງົວເຮັດເຂົ້າພີ່ນ້ອງເອີຍ. ແບບນີ້ແຫຼະ ຢູ່ບ້ານເຮົາ ເຈົ້າຂອງບໍ່ມີຄວາມຮັບຜິດຊອບພີ່ນ້ອງ ເຮັດໃຫ້ຜູ້ອື່ນເດືອດຮ້ອນ. ມັນມາກັດເຂົ້າ ກັດອັນນີ້ ກັດເຂົ້າຂອງສາວຕຸກນະ ເຂົ້າກຳລັງຂຶ້ນງາມໆແດ່ພີ່ນ້ອງ. ມັນມາດຶງຕັ້ງແຕ່ຕອນທີ່ມັນຈໍ່ຂຶ້ນມາແລ້ວ ບາດນີ້ມັນກໍເລີຍເປັນກະຈ່ອງກະແຈ້ງ. ບາດນີ້ຈາກທີ່ເຂົ້າມັນຊິຂຶ້ນງາມແລ້ວ ມັນກໍເລີຍເປັນແບບນີ້ພີ່ນ້ອງ. ເບິ່ງພຸ້ນ ຂຶ້ນບໍ່ສະໝ່ຳສະເໝີເລີຍ ເພາະວ່າມັນຖືກງົວດຶງໄປແລ້ວພີ່ນ້ອງ. ໂອ້ ດຽວເມືອໄປຫາປະກາດໃຫ້ພໍ່ບ້ານນີ້ ປະກາດຫາເຈົ້າຂອງໃຫ້ມັນມາໄລ່ ໃຫ້ເຂົາມາໄລ່ເອົາມັນນະ. ໂອ້ຍ ເປັນການທີ່ມາເບິ່ງເຂົ້າແລ້ວກະຮູ້ສຶກທໍ້ເນາະພີ່ນ້ອງ. ໂອເຄພີ່ນ້ອງເອີຍ ສາວຕຸກກະຈະຂໍຈົບຄລິບເທົ່ານີ້ກ່ອນພີ່ນ້ອງ. ຈະພາກັນກັບບ້ານ ຈະພາກັນເຂົ້າໄປໃນບ້ານ ແລ້ວກະຊິໄປບອກໃຫ້ພໍ່ບ້ານປະກາດຫາເຈົ້າຂອງງົວເນາະພີ່ນ້ອງເນາະ. ຖ້າຫາກວ່າເປັນແບບນີ້ນີ້ ສາວຕຸກບໍ່ໄດ້ກິນເຂົ້າແນ່ນອນພີ່ນ້ອງເອີຍ. ໄປ ດຽວເມືອກັນກ່ອນ. ສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ໂອ້ ຕາຍ.